ວ່າໜັກກວ່າຄືກັນ ທົ່ງນານີ້ຖ້ວມໝົດ. ອັນນີ້ເປັນເຮືອບໍລິການເດີ ປ້ຳນ້ຳມັນຢູ່ກາງປ່າກາງດົງ ນ້ຳຖ້ວມພີ່ນ້ອງ. ໂອ້ ຖ້ວມມາຮອດຈຸດນີ້ ຖືວ່າໜັກແລ້ວ. ຫຼັງຈາກທ່ຽວຫ້ວຍນ້ຳໃສແລ້ວ ເຮົາຊິໄປເບິ່ງນ້ຳພີ່ນ້ອງ ເບິ່ງນ້ຳແກ່ງນ້ຳຖ້ວມ ທາງໄປບ້ານນາເຊ. ບໍ່ໄດ້ຖ້ວມບ້ານນາເຊເນາະ ທາງໄປບ້ານໂພນດູ່ ໄປທ່ານມັງກອນ ທຳພະຈັນ. ອັນນີ້ມີກົກໄມ້ໃຫຍ່ຫຼາຍນະ ກົກເປື່ອຍພີ່ນ້ອງເອີຍ ງາມເລີຍ. ເປັນທຳມະຊາດຂະໜາດເລີຍ. ຖະໜົນຫົນທາງກໍຖືວ່າໂອເຄເນາະ ບໍ່ຍາກ ບໍ່ປານໃດ ບໍ່ມີຂຸມ ເປັນເຂດວ່າງຍາມແລງ. ສວຍງາມອີ່ຫຼີພີ່ນ້ອງ ເສັ້ນທາງສາຍທຳມະຊາດ. ລົດທ່ຽວທາງກໍບໍ່ຄ່ອຍມີຫຼາຍພໍປານໃດເນາະ ດົນໆເທື່ອໜຶ່ງ ເພາະວ່າມັນບໍ່ແມ່ນເສັ້ນທາງຫຼັກ ເສັ້ນທາງໄປບ້ານຊື່ໆ. ທາງເສັ້ນນີ້ກໍຊິໄປສຸດຢູ່ພຸ້ນລະ ແຖວທ່ານເມືອງພອນເນາະ ໄປຕໍ່ບໍ່ໄດ້ ເພາະວ່າທາງມັນຕັນ ຜາຕັນພີ່ນ້ອງ. ວິວ ໂອ້ ໂຄດງາມເລີຍ ມີທະເລໝອກພ້ອມເນາະ. ຜາໜ່ວຍນີ້ເຂົາເອີ້ນຜາຫຍັງເນາະ? ສູງຊັນເນາະ ງາມສະຫງ່າຂະໜາດ. ຮອດແລ້ວບ້ານນາເສ. ໂອ້ ບ້ານນາເສນ້ຳກໍຖ້ວມຄືກັນເດ້ພີ່ນ້ອງ ຖ້ວມທາງນີ້ ມັນຫາກະລົງເນາະ. ໂອ້ ຖືວ່າໜັກກວ່າຄືກັນ ທົ່ງນານີ້ຖ້ວມໝົດ. ສີ່ແຍກບ້ານນາເສ ໄປຊື່ມັນໄປບ້ານໂພນດູ່ ລ້ຽວຂວາເຂົ້າບ້ານນາເສ ລ້ຽວຊ້າຍໄປທ່ານເມືອງພອນ ທຳພະຈັນ. ເຮົາຊິໄປຊື່ ໄປເບິ່ງນ້ຳພີ່ນ້ອງ ທາງໄປບ້ານໂພນດູ່ນີ້ນ້ຳຖ້ວມວ່າຊັ້ນ ຕ້ອງໄດ້ຂີ່ເຮືອເຂົ້າໄປເນາະ. ບໍ່ແນ່ໃຈວ່ານ້ຳແຫ້ງແລ້ວຫຼືບໍ່. ທາງໜ້າມີລົດກະບະ ເຂົາເຈົ້າຊິໄປໄດ້ບໍ່ລົດກະບະນີ້? ຢ້ານນ້ຳແຫ້ງແລ້ວກໍບໍ່ຈັກພີ່ນ້ອງ. ລົດເກັງກັບມາແລ້ວ ສົງໄສໄປບໍ່ໄດ້ເນາະ. ສົງໄສໄປບໍ່ໄດ້ແນ່ນອນລົດເກັງນະ ເພາະວ່າລົດຕ່ຳແດ່. ໂອ້ ໂອ້ ນ້ຳຖ້ວມ ໄດ້ຂີ່ເຮືອໄປເນາະ ມີບໍລິການຂີ່ເຮືອຢູ່ນີ້ເນາະ. ບໍລິການເຮືອບໍ່ນີ້? ອໍ ມາທ່ຽວຊື່ໆ ບໍ່ໄດ້ໄປມື້ນີ້ ມາທ່ຽວ ມາຖ່າຍຮູບ. ອັນນີ້ເປັນເຮືອບໍລິການເດີ ມີຄົນເຂົາເຈົ້າບໍລິການຢູ່. ມັນເປັນແບບນີ້ທຸກປີພີ່ນ້ອງເອີຍ ເປັນແບບນີ້ທຸກປີລະ ທຳມະຊາດຂອງມັນ. ປີໃດບໍ່ຖ້ວມ ປີນັ້ນລະແປກພີ່ນ້ອງ. ແຖວປ່ານີ້ຖ້ວມໝົດ ນ້ຳຖ້ວມແຕ່ວິວງາມພີ່ນ້ອງ. ເປັນເລື່ອງປົກກະຕິຂອງເຂດນີ້ເດີພີ່ນ້ອງ. ບາງຄົນຊິບໍ່ເຂົ້າໃຈວ່ານ້ຳຄືຖ້ວມໜັກແທ້ເນາະ ມັນເປັນທຳມະຊາດ ສາຍນ້ຳໂດນດັນຂຶ້ນມາເນາະ ຖ້ວມແບບນີ້ທຸກປີ ບໍ່ມີປີໃດທີ່ຈະບໍ່ຖ້ວມ. ເປັນເຮືອຈັກໃຫຍ່ ລົດຈັກໜ້າຈະເອົາຂຶ້ນໄດ້ຄືກັນນະ ເປັນເຮືອກາບເຮືອໃບເນາະ. ເຂົ້າໄປນີ້ກໍມີບ້ານໂພນດູ່ ບ້ານນາ ແລ້ວກໍມີແຫຼ່ງທ່ອງທ່ຽວຂຸນນ້ຳໂດນເນາະ ເຊິ່ງເປັນສາຍນ້ຳໂດນທີ່ໄຫຼລອດຜ່ານຜາມາເນາະ ມາອອກຢູ່ບ້ານນານີ້ພີ່ນ້ອງ. ນ້ຳໂດນໄຫຼມາຫຼາຍກິໂລແມັດ ມາຈາກພຸ້ນລະ ຈັກຈຸດໃດບ່າວສອນກໍບໍ່ແນ່ໃຈ ປະມານ 40-50 ກິໂລແມັດເນາະ ມັນຈະໄຫຼອອກມາສອດໃສ່ບ້ານນານີ້ ແລ້ວກໍເປັນນ້ຳໂດນທີ່ໄຫຼລົງມາທ່າຝຣັ່ງ ໄຫຼລົງມາສູ່ນ້ຳຂອງ. ຈາກນີ້ໄປຫາບ້ານໂພນດູ່ໄກເຕີບແລ້ວ ປະມານ 3-4 ຫຼັກພຸ້ນບໍ. ດົນເຕີບແລ້ວ ເພື່ອມັນຊິລົງ ບາງເທື່ອເປັນເດືອນ 2 ເດືອນພີ່ນ້ອງ ບາງເທື່ອກໍບໍ່ຮອດ ແລ້ວແຕ່ປະລິມານນ້ຳຝົນ. ຖ້າຝົນຕົກມາເລື້ອຍໆ ນ້ຳມັນກໍດັນຢູ່ຈັ່ງຊີ້ລະ. ນ້ຳໜ້າຈະຢູ່ໂຕລະ ເພາະວ່າມັນໃສເດ້ນີ້ ນ້ຳພຽງຫົວເຂົ່າລະ. ນ້ຳໃສລະພີ່ນ້ອງ ມາໃສ່ມອງມາຫາປານີ້ຄັກເລີຍ. ໂອ້ ເລີ່ມເລິກລະ ກາຍຫົວເຂົ່າມາລະ. ບາງຄົນອາດຈະຖາມວ່າມີແຂ້ບໍ່ ນ້ຳແບບນີ້? ບໍ່ມີເດີພີ່ນ້ອງ ບໍ່ມີແຂ້ ບໍ່ມີແຂ້ເດີເນາະ ເປັນນ້ຳທຳມະຊາດ ເປັນສາຍນ້ຳໂດນມັນດັນຂຶ້ນມາຊື່ໆເນາະ. ເປັນຕາລອຍ ເປັນຕາຫຼິ້ນນະ. ໄປເບິ່ງອີກຈຸດ ທາງໄປທາດເມືອງພອນ ຖ້ຳພະຈັນເນາະ ຈຸດນັ້ນກໍຖ້ວມຄືກັນວ່າຊັ້ນ. ບໍ່ແນ່ໃຈວ່າຊິຖ້ວມຫຼາຍບໍ່ ຫຼືວ່າບໍ່ຫຼາຍ. ກັບມາທາງບ້ານນາເຊຄືເກົ່າເນາະ. ໂອ້ ມີປ້ຳນ້ຳມັນເສີຍພີ່ນ້ອງ ມີປ້ຳນ້ຳມັນຢູ່ກາງປ່າກາງດົງ ມາໃຫ້ບໍລິການພີ່ນ້ອງເຂດນີ້ເນາະ. ນີ້ນ້ຳຖ້ວມພີ່ນ້ອງ ໂອ້ ຖ້ວມມາຮອດຈຸດນີ້ ຖືວ່າໜັກແລ້ວນີ້. ປີກາຍນີ້ແຖວນີ້ບໍ່ໄດ້ຖ້ວມນະ ມາປີນີ້ຖ້ວມເນາະ ໄປບໍ່ໄດ້ພີ່ນ້ອງ ຕ້ອງໄດ້ໃຊ້ເຮືອເນາະ ໃຊ້ເຮືອຂ້າມໄປ. ທົ່ງນາເຂົາເຈົ້າກໍຖ້ວມໝົດ ໂອ້ ຕົ້ນເຂົ້າ ຈົນວ່າຊິຕາຍແລ້ວນີ້. ແຖວນີ້ມັນບໍ່ໄດ້ເລິກພໍປານໃດພີ່ນ້ອງ ເຮືອເຂົາເຈົ້າກໍໜ້າຈະລໍຖ້າຢູ່ພຸ້ນລະ. ແຕ່ວ່າວິວນີ້ໂຄດງາມເລີຍລະ ມີແຕ່ຜາຫີນປູນອ້ອມໝົດພີ່ນ້ອງ ສູງຊັນ. ຍ່າງເລາະເບິ່ງບັນຍາກາດພີ່ນ້ອງ ນ້ຳໃສ ເປັນຕາຫຼິ້ນເປັນຕາລອຍ. ຈຸດນີ້ນ້ຳບໍ່ໄດ້ເລິກ ລົດຈັກກໍລຸຍໄປໄດ້ ລົດມໍເຕີໄຊຫັ້ນນະ ລົດໃຫຍ່ກໍລຸຍໄປໄດ້ ໄປຂຶ້ນເຮືອຢູ່ພຸ້ນ. ໂອ້ ລົດໃຫຍ່ໄປບໍ່ໄດ້ພີ່ນ້ອງ ລົດໃຫຍ່ບໍ່ໄດ້ ນ້ຳຊິຖ້ວມຈັກເນາະ ທາງໃນເພິ່ນມັນເລິກ. ຜູ້ໃດທີ່ຈະໄປທາດເມືອງພອກເມືອງພອນເນາະ ໄປຖ້ຳພະຈັນໄປບໍ່ໄດ້ເດີເນາະ ລົດໃຫຍ່ເນາະ ລົດຈັກກໍບໍ່ໄດ້ ໄດ້ກໍໜ້າຈະໄດ້ເອົາໃສ່ເຮືອໄປນະ. ບ່າວສອນບໍ່ຢາກເອົາລົດມາລຸຍນະ ລົດສະພາບບໍ່ດີ ຍ່າງເລາະເບິ່ງເອົາພີ່ນ້ອງ. ວິວທາງບ້ານໂພນດູ່ກໍໂຄດງາມເລີຍ ປາດໂທ້ ມີແຕ່ພູເຂົາຫີນປູນທັງນັ້ນ. ເຂົ້ານາເຂົາເຈົ້າຊິຕາຍເດ້ພີ່ນ້ອງ. ເຂົ້ານາຫວ່ານ ຫຼືວ່ານາຜາຍ ຖ້ວມຂັງຫຼາຍກໍບໍ່ດີ. ປະມານນີ້ພີ່ນ້ອງເອີຍ ພາພີ່ນ້ອງເຮົາມາອັບເດດມາເບິ່ງນ້ຳເນາະ ສະພາບນ້ຳຖ້ວມ ນ້ຳໂດນດັນຂຶ້ນມາ ກໍຊິປະມານນີ້ລະ. ນີ້ກໍຄືຄລິບພາບບ່າວສອນພາພີ່ນ້ອງມາອັບເດດ ມາເລາະເບິ່ງ ມາທ່ຽວທາງຫ້ວຍນ້ຳໃສ ແລ້ວກໍມາເບິ່ງນ້ຳຖ້ວມນ້ຳແກ່ງເນາະພີ່ນ້ອງ ທາງຊານເມືອງທ່າແຂກ. ມາຮອດນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີເນາະພີ່ນ້ອງ, ຄລິບໜ້າພົບກັນໃໝ່. ສະບາຍດີ.